ຫ້ອງການສາທາລະນະສຸກເມືອງຄຳ ແຂວງຊຽງຂວາງ ໄດ້ຈັດກອງປະຊຸມສະຫຼຸບຜົນການຈັດຕັ້ງປະຕິບັດວຽກງານສາທາລະນະສຸກປະຈຳປີ 2025 ແລະ ທິດທາງແຜນການປີ 2026 ຂຶ້ນ ໃນຄ່ຳວັນທີ 23 ມັງກອນ 2026 ໂດຍການເຂົ້າຮ່ວມເປັນປະທານຂອງທ່ານ ວັນນາ ເຮືອງແກ່ນຖານ ປະທານຄະນະກຳມະການປົກຄອງເມືອງຄຳ, ທ່ານ ດຣ ບຸນເພັງ ສິນນະວົງ ຫົວໜ້າພະແນກສາທາລະນະສຸກແຂວງຊຽງຂວາງ, ທ່ານ ດຣ ທອງໃບ ສີຫາລາດ ຫົວໜ້າຫ້ອງການສາທາລະນະສຸກເມືອງຄຳ, ມີບັນດາທ່ານຫົວໜ້າຫ້ອງການສາທາລະນະສຸກຫົກເມືອງ, ຫ້ອງການອ້ອມຂ້າງຂອງເມືອງ, ນາຍບ້ານ ແລະ ພະນັກງານແພດໝໍເຂົ້າຮ່ວມ. ໃນພິທີ ທ່ານ ພກ ແສງສຸລີ ປັນຈະລິດ ຫົວໜ້າໜ່ວຍງານບໍລິຫານຈັດຕັ້ງຫ້ອງການສາທາລະນະສຸກເມືອງຄຳ, ຄະນະຈັດຕັ້ງພິທີ ກໍໄດ້ສະເໜີເນື້ອໃນ ແລະ ຈຸດປະສົງຂອງກອງປະຊຸມ ຕາມວາລະຂອງກອງປະຊຸມ. ຈຸດປະສົງຂອງກອງປະຊຸມແມ່ນເພື່ອສະຫຼຸບລາຍງານ ແລະ ຖອດຖອນບົດຮຽນໃນການຈັດຕັ້ງປະຕິບັດວຽກງານສາທາລະນະສຸກປະຈຳປີ 2025 ແລະ ທິດທາງແຜນການປີ 2026. ທ່ານ ພກ ອິນປັນ ວັນນະແສງ ຮອງຫົວໜ້າຫ້ອງການສາທາລະນະສຸກເມືອງຄຳ ແຂວງຊຽງຂວາງ ກໍໄດ້ຂຶ້ນຜ່ານບົດສະຫຼຸບປີ 2025 ແລະ ທິດທາງແຜນການປີ 2026 ຂອງຫ້ອງການສາທາລະນະສຸກເມືອງຄຳ. ຫ້ອງການສາທາລະນະສຸກເມືອງຄຳມີພະນັກງານທັງໝົດ 105 ຄົນ, ຍິງ 65 ຄົນ, ອາສາສະໝັກ 36 ຄົນ, ຍິງ 28 ຄົນ. ການຈັດຕັ້ງປະຕິບັດວຽກງານສາທາລະນະສຸກພາຍໃນປີ 2025 ດ້ານວຽກງານການຈັດຕັ້ງປະຕິບັດ 11 ຕົວຊີ້ບອກ. ໜຶ່ງ, ອັດຕາເດັກລຸ່ມ 1 ປີມີນ້ຳໜັກຕ່ຳກວ່າມາດຕະຖານປະຕິບັດໄດ້ 16.91 ເປີເຊັນ. ສອງ, ອັດຕາເດັກລຸ່ມ 5 ປີມີລວງສູງຕ່ຳກວ່າມາດຕະຖານປະຕິບັດໄດ້ 23.14 ເປີເຊັນ. ສາມ, ອັດຕາການຕາຍຂອງເດັກລຸ່ມ 1 ປີທັບພັນເດັກເກີດມີຊີວິດປະຕິບັດໄດ້ 18 ທັບພັນ. ສີ່, ອັດຕາການຕາຍຂອງເດັກລຸ່ມ 5 ປີທັບ 1000 ເດັກເກີດມີຊີວິດປະຕິບັດໄດ້ 26.7. ຫ້າ, ອັດຕາການເກີດລູກມີແພດຊ່ວຍປະຕິບັດໄດ້ 100 ເປີເຊັນ. ຫົກ, ອັດຕາການຊົມໃຊ້ນ້ຳສະອາດໃນຄົວເຮືອນປະຕິບັດໄດ້ 95 ເປີເຊັນ. ເຈັດ, ອັດຕາການປົກຄຸມປະກັນສຸຂະພາບປະຕິບັດໄດ້ 96 ເປີເຊັນ. ແປດ, ອັດຕາການຮັບຮອງບ້ານສາທາລະນະສຸກແບບຢ່າງປະຕິບັດໄດ້ 95 ເປີເຊັນ. ດ້ານແຜນງານປິ່ນປົວ ແລະ ຟື້ນຟູໜ້າທີ່ການ, ຕົວເລກການບໍລິການປະຕິບັດໄດ້ດັ່ງນີ້. ໜຶ່ງ, ຈຳນວນຄົນເຈັບກວດເຂດນອກ OPD ທັງໝົດ 19,950 ເທື່ອຄົນ. ສອງ, ຈຳນວນຄົນເຈັບນອນໂຮງໝໍ IPD ທັງໝົດ 4,567 ເທື່ອຄົນ. ສາມ, ຈຳນວນຄົນເຈັບຜ່າຕັດເອົາລູກອອກທັງໝົດ 158 ເທື່ອຄົນ. ສີ່, ຈຳນວນຄົນເຈັບຜ່າຕັດໃຫຍ່ທັງໝົດ 17 ເທື່ອຄົນ. ຫ້າ, ຈຳນວນຄົນເຈັບຜ່າຕັດກາງທັງໝົດ 40 ເທື່ອຄົນ. ຫົກ, ຈຳນວນຄົນເຈັບຜ່າຕັດນ້ອຍປ່ຽນບາດ 699 ເທື່ອຄົນ. ເຈັດ, ຈຳນວນຄົນເຈັບເກີດລູກຢູ່ໂຮງໝໍທັງໝົດ 1,063 ເທື່ອຄົນ. ແປດ, ຈຳນວນຄົນເຈັບກວດວິເຄາະທັງໝົດ 21,282 ເທື່ອຄົນ. ເກົ້າ, ຈຳນວນຄົນເຈັບກວດເອໂກທັງໝົດ 803 ເທື່ອຄົນ. 10, ຈຳນວນຄົນເຈັບສ່ອງລັງສີເອັກຊະເຣທັງໝົດ 854 ເທື່ອຄົນ. 11, ລົງຊອກຄົ້ນຄົນເຈັບແກ່ນຕາຂຸ້ນຢູ່ຊຸມຊົນ 283 ເທື່ອຄົນ. 12, ຈຳນວນຄົນເຈັບຜ່າຕັດແກ່ນຕາຂຸ້ນ 16 ເທື່ອຄົນ. 13, ຈຳນວນຄົນເຈັບກວດ ແລະ ປິ່ນປົວແຂ້ວທັງໝົດ 14 ຈຳນວນຄົນເຈັບສົ່ງໄປປິ່ນປົວຢູ່ໂຮງໝໍອື່ນທີ່ມີເງື່ອນໄຂທັງໝົດ 153 ເທື່ອຄົນ. 15, ອັດຕາການໝູນໃຊ້ຕຽງ 104.98 ເປີເຊັນ. 16, ສະເລ່ຍວັນນອນໂຮງໝໍ 2.14 ວັນ. ໃນກອງປະຊຸມໄດ້ຮັບຟັງການສະຫຼຸບລາຍງານການຈັດຕັ້ງປະຕິບັດວຽກງານສາທາລະນະສຸກປະຈຳປີ 2025 ແລະ ທິດທາງແຜນການປີ 2026 ໄດ້ຍົກເອົາບັນຫາສິ່ງທ້າທາຍໃນການຈັດຕັ້ງປະຕິບັດໃນໄລຍະຜ່ານມາ ແລະ ວິທີການແກ້ໄຂຕໍ່ກອງປະຊຸມ. ທ່ານ ດຣ ບຸນເພັງ ສິນນະວົງ ຫົວໜ້າພະແນກສາທາລະນະສຸກແຂວງຊຽງຂວາງ ກໍໄດ້ມີຄຳຄິດຄຳເຫັນ ແລະ ທັດສະນະຕໍ່ກອງປະຊຸມ, ແນະນຳໃນບາງຈຸດທີ່ຍັງບໍ່ທັນສາມາດປະຕິບັດໄດ້, ພ້ອມທັງໃຫ້ຄຳຄິດຄຳເຫັນແກ້ໄຂ, ປັບປຸງບັນຫາທີ່ຍັງຄົງຄ້າງ ເພື່ອສືບຕໍ່ພັດທະນາໃນທຸກໆດ້ານ. ທ່ານ ວັນນາ ເຮືອງແກ່ນຖານ ປະທານຄະນະກຳມະການປົກຄອງເມືອງຄຳ ກໍໄດ້ມີຄຳຄິດຄຳເຫັນເພີ່ມຕື່ມຕໍ່ກອງປະຊຸມໃນຄັ້ງນີ້, ໂດຍທ່ານໄດ້ເນັ້ນໜັກເຖິງຫຼາຍບັນຫາທີ່ຈະຕ້ອງໄດ້ເອົາໃຈໃສ່ປັບປຸງແກ້ໄຂໃຫ້ດີຂຶ້ນ, ເປັນຕົ້ນແມ່ນວຽກງານດ້ານການບໍລິການປິ່ນປົວຄົນເຈັບ, ໂດຍຖືເອົາວຽກງານຫ້າດີໜຶ່ງພໍໃຈ, ຈັນຍາບັນ ຈັນຍາທຳເປັນຫຼັກໃນການໃຫ້ການບໍລິການປິ່ນປົວຄົນເຈັບ. ໃນຕອນທ້າຍ, ທ່ານ ດຣ ທອງໃບ ສີຫາລາດ ຫົວໜ້າຫ້ອງການສາທາລະນະສຸກເມືອງຄຳ ກໍໄດ້ຂຶ້ນຮັບຄຳໂອວາດ ພ້ອມທັງສະແດງຄວາມຂອບອົກຂອບໃຈຕໍ່ການນຳທີ່ໄດ້ຊີ້ທິດເຍືອງທາງ ແລະ ເປັນຫ່ວງເປັນໃຍຕໍ່ກັບວຽກງານສາທາລະນະສຸກ ແລະ ພ້ອມກັນຈັດຕັ້ງປະຕິບັດວຽກງານສາທາລະນະສຸກໃຫ້ມີຄວາມກ້າວໜ້າໃນທຸກໆດ້ານ ແລະ ກໍໄດ້ກ່າວປິດກອງປະຊຸມຢ່າງເປັນທາງການ.